ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມມາພົບກັນໃນມື້ນີ້ ພວກເຮົາກໍຍັງຢູ່ໃນທ່າມກາງບັນຍາກາດຂອງການສືບຕໍ່ສ້າງຜົນງານຂະບວນການ ເພື່ອສະເຫຼີມສະຫຼອງສາມວັນປະຫວັດສາດ, ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ໄປພ້ອມດຽວກັນນີ້ກໍຢູ່ໃນທ່າມກາງບັນຍາກາດຂອງການສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ວັນທີ 5 ເມສາ 1961 ຫາ 5 ເມສາ 2025 ຢ່າງເປັນຂະບວນຟົດຟື້ນ ແລະ ມີເນື້ອໃນຄວາມໝາຍ. ນອກຈາກນີ້, ສະຫະພັນແມ່ຍິງລາວແຕ່ລະຂັ້ນກໍພວມຂຸ້ນຂ້ຽວດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ຈະໄຂຂຶ້ນໃນປີ 2025 ນີ້ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຂົງເຂດຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວທີ່ພົ້ນເດັ່ນ ເປັນຕົ້ນແມ່ນ ສູນກາງສະຫະພັນແມ່ຍິງລາວ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປໍໄຊເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ເຜີຍແຜ່ເອກະສານສຳຄັນຈຳນວນໜຶ່ງ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງອຸດົມໄຊຄັ້ງທີ 10 ແລະ ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງແນວລາວສ້າງຊາດຄັ້ງທີ 15 ເຊີນທ່ານຮັບຊົມໄດ້. ວັນທີ 27 ມີນາ 2025 ສູນກາງສະຫະພັນແມ່ຍິງລາວ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປໍໄຊເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ເຜີຍແຜ່ເນື້ອໃນເອກະສານສຳຄັນຈຳນວນໜຶ່ງ. ໃຫ້ກຽດເປັນປະທານໂດຍສະຫາຍນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ມີຄະນະພັກ, ຄະນະປະທານ, ຄະນະໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກ, ພະນັກງານກົງຈັກຊ່ວຍວຽກຂອງສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ບາງເນື້ອໃນສຳຄັນຂອງບົດສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການຈຸດສຸມປີ 2025 ຂອງຄະນະກວດກາສູນກາງພັກ, ເຜີຍແຜ່ບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກປໍໄຊເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການໃນຕໍ່ໜ້າ ແລະ ຜົນການຕິດຕາມການກວດກາວຽກລັດຂອງສູນກາງສະຫະພັນແມ່ຍິງລາວປະຈຳປີ 2024 ແລະ ທິດທາງແຜນການໃນຕໍ່ໜ້າຈາກທ່ານຫົວໜ້າກົມກວດກາສູນກາງສະຫະພັນແມ່ຍິງລາວ. ໂອກາດນີ້ ສະຫາຍນາງ ອາລີ ວົງໜໍ່ບຸນທຳ ໄດ້ເຜີຍແຜ່ບາງເນື້ອໃນສຳຄັນບົດໂອ້ລົມຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຕໍ່ກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ພ້ອມທັງໂອ້ລົມໃຫ້ທິດທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ໂດຍໄດ້ເນັ້ນໃຫ້ຄະນະພັກ ກໍຄືຄະນະໜ່ວຍພັກຮາກຖານແຕ່ລະໜ່ວຍ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ມີຄວາມສາມັກຄີເປັນເອກະພາບກັນໃນທຸກໜ້າທີ່ວຽກງານ, ສ້າງແບບແຜນເຮັດວຽກ, ແບບແຜນດຳລົງຊີວິດໃຫ້ສອດຄ່ອງກັບສະພາບໃໝ່ ແລະ ພ້ອມກັນຈັດຕັ້ງປະຕິບັດວຽກງານໃຫ້ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້. ຫຼັງຈາກນັ້ນໄດ້ມີພິທີມອບຮັບໃບຢັ້ງຢືນໜ່ວຍພັກປໍໄຊເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ 10 ໜ່ວຍພັກຮາກຖານ ຄື ໜ່ວຍພັກຫ້ອງການ, ກົມຈັດຕັ້ງພະນັກງານ, ກົມກວດກາ, ກົມໂຄສະນາວັດທະນະທຳ, ກົມພັດທະນາແມ່ຍິງລາວ, ກົມຂ່າວສານແມ່ຍິງລາວ, ສູນອົບຮົມແມ່ຍິງລາວ, ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ. ໃຫ້ກຽດມອບໂດຍສະຫາຍນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ໃນຕອນທ້າຍກອງປະຊຸມ, ສະຫາຍນາງ ເລັກ ແສນຄຳວົງສາ ກຳມະການປະຈຳພັກ, ຫົວໜ້າກົມຈັດຕັ້ງພະນັກງານ ໄດ້ເຜີຍແຜ່ມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍເອກະສານຂອງພັກປະຊາຊົນປະຕິວັດລາວ ສະບັບເລກທີ 25/ກມສພ ລົງວັນທີ 24 ທັນວາ 2024 ແລະ ໄດ້ດຳເນີນການປະເມີນພະນັກງານນຳພາຄຸ້ມຄອງຂອງສູນກາງສະຫະພັນແມ່ຍິງລາວຕື່ມອີກ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງອຸດົມໄຊຄັ້ງທີ 10 ໄດ້ໄຂຂຶ້ນ ແລະ ອັດລົງໃນວັນທີ 25 ມີນາ 2025 ທີ່ຫ້ອງປະຊຸມພະແນກແຜນການ ແລະ ການລົງທຶນ ໂດຍການເປັນປະທານຂອງສະຫາຍນາງ ລີຈັນ ສີສຸທຳ ປະທານສະຫະພັນແມ່ຍິງແຂວງອຸດົມໄຊ, ໃຫ້ກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອຸດົມໄຊ, ມີແຂກຖືກເຊີນຈາກສູນກາງສະຫະພັນແມ່ຍິງລາວ, ແນວລາວສ້າງຊາດແຂວງ, ຄະນະຈັດຕັ້ງແຂວງ, ອົງການຈັດຕັ້ງມະຫາຊົນ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ສະຫະພັນແມ່ຍິງແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ, ແຂກຖືກເຊີນພ້ອມດ້ວຍຜູ້ແທນສົມບູນ ລວມທັງໝົດ 149 ສະຫາຍ. ກອງປະຊຸມຄັ້ງນີ້ ຜູ້ແທນກອງປະຊຸມໄດ້ຮັບຟັງບົດລາຍງານການເມືອງທັງສອງພາກ ແລະ ທິດທາງແຜນການ, ແຜນພັດທະນາວຽກງານແມ່ຍິງແຂວງອຸດົມໄຊ, ພ້ອມທັງບົດສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 9 ໃນໄລຍະ 5 ປີຜ່ານມາ, ເຊິ່ງມີຜົນສຳເລັດໃນຫຼາຍດ້ານ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງສືບຕໍ່ປັບປຸງແກ້ໄຂໃຫ້ສຳເລັດ. ປັດຈຸບັນທົ່ວແຂວງມີສະມາຊິກສະຫະພັນແມ່ຍິງທັງໝົດ 50,787 ສະຫາຍ, ມີການຈັດຕັ້ງສະຫະພັນແມ່ຍິງທັງໝົດ 467 ບ້ານ, ມີ 138 ຮາກຖານ, ມີ 162 ໜ່ວຍ, ຂະຫຍາຍໃໝ່ໄດ້ແປດຮາກຖານ ເກົ້າໜ່ວຍ. ຜ່ານການປະເມີນ ແລະ ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະທີ 1 2021 ຫາ 2022 ແລະ ໄລຍະທີ 2 ປີ 2023 ຫາ 2024 ສາມາດຄັດເລືອກສະມາຊິກສະຫະພັນແມ່ຍິງ 3 ດີ ປະເພດ 1 ໄດ້ 40,559 ສະຫາຍ, ປະເພດ 2 ໄດ້ 4,163 ສະຫາຍ, ຮັບຮອງບ້ານ 3 ດີ ໄດ້ 431 ບ້ານ, ຮາກຖານ 3 ດີ ໄດ້ 134 ຮາກຖານ, ໜ່ວຍ 3 ດີ ໄດ້ 159 ໜ່ວຍ, ປະເມີນ ແລະ ຮັກສານາມມະຍົດສະຫະພັນແມ່ຍິງເມືອງ 3 ດີ ໄດ້ເຈັດເມືອງ. ກອງປະຊຸມຍັງໄດ້ຜ່ານຮ່າງແຜນພັດທະນາແມ່ຍິງ 2025 ຫາ 2029. ພ້ອມນີ້ ທີ່ປະຊຸມຍັງໄດ້ຮັບຟັງການປະກອບຄວາມເຫັນຈາກສະຫະພັນແມ່ຍິງແຂວງຫຼວງນ້ຳທາ, ຕາງໜ້າອົງການຈັດຕັ້ງມະຫາຊົນ, ຄອບຄົວຕົວແບບ ແລະ ສະຫະພັນແມ່ຍິງເມືອງເຈັດເມືອງ. ຈາກນັ້ນ ຜູ້ແທນກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊຊຸດໃໝ່ຈຳນວນ 29 ສະຫາຍ. ກອງປະຊຸມຄັ້ງປະຖົມມະລຶກເປັນເອກະສັນຮັບຮອງເອົາສະຫາຍນາງ ລີຈັນ ສີສຸທຳ ເປັນປະທານສະຫະພັນແມ່ຍິງແຂວງ, ສະຫາຍນາງ ອຳພອນ ອິນຕະລາ ແລະ ສະຫາຍນາງ ບົວບົນສະຫວັນ ໄຊຍະບຸສີ ເປັນຮອງປະທານ. ເຫັນດີເປັນເອກະພາບຮັບຮອງເອົາສະຫາຍນາງ ອຳພອນ ອິນຕະລາ ເປັນປະທານກວດກາ, ສະຫາຍນາງ ວຽງສະໄໝ ປັນຍາຂັນ ແລະ ສະຫາຍນາງ ເພັດ ເພັດມະນີຈັນ ເປັນຮອງປະທານກວດກາ. ພ້ອມນີ້ຍັງໄດ້ເລືອກເອົາຜູ້ແທນສົມບູນເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຈຳນວນ 11 ສະຫາຍ ແລະ ຜູ້ແທນສຳຮອງຈຳນວນສອງສະຫາຍ. ພ້ອມນີ້ກອງປະຊຸມຍັງໄດ້ມີພິທີມອບໃບຍ້ອງຍໍໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດທີ 9 ຈຳນວນ 27 ສະຫາຍ ແລະ ພິທີຢັ້ງຢືນນາມມະຍົດສະຫະພັນແມ່ຍິງແຂວງ 3 ດີ ຄັ້ງທີ 1 ພ້ອມເປີດປ້າຍແຂວງອຸດົມໄຊເປັນແຂວງແມ່ຍິງ 3 ດີ ຕື່ມອີກ. ໂອກາດທີ່ມີຄວາມໝາຍສຳຄັນນີ້ ສະຫາຍນາງ ອາລີ ວົງນໍບຸນທຳ ແລະ ສະຫາຍ ບຸນຄົງ ຫຼ້າຈຽມພອນ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ເຊິ່ງທັງສອງສະຫາຍໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳຂອງຄະນະບໍລິຫານງານຊຸດເກົ່າ, ພ້ອມທັງເນັ້ນໃຫ້ຄະນະບໍລິຫານງານຊຸດໃໝ່ ຈົ່ງເອົາໃຈໃສ່ເຂົ້າໃນການປະຕິບັດໜ້າທີ່ການເມືອງ, ໂດຍສະເພາະແມ່ນການແບ່ງໜ້າທີ່ຄວາມຮັບຜິດຊອບຂອງແຕ່ລະສະຫາຍໃຫ້ລະອຽດ, ຈະແຈ້ງ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກສະຫະພັນແມ່ຍິງ, ແມ່ຍິງແຕ່ລະກຸ່ມເປົ້າໝາຍໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນຄະນະ ກໍຄືພາຍໃນແຂວງໃຫ້ກວ້າງຂວາງ, ຄຽງຄູ່ກັບການເອົາໃຈໃສ່ປັບປຸງແບບແຜນນຳພາ, ວິທີເຮັດວຽກໃຫ້ແທດເໝາະກັບຕົວຈິງ ແລະ ນຳເອົາມະຕິຂອງກອງປະຊຸມໃນຄັ້ງນີ້ ໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ, ສືບຕໍ່ນຳພາຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີ ໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ. ຄຽງຄູ່ກັບການເອົາໃຈໃສ່ປັບປຸງແບບແຜນນຳພາ, ວິທີເຮັດວຽກໃຫ້ແທດເໝາະກັບຕົວຈິງ, ສືບຕໍ່ນຳພາຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີ ໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ ແລະ ນຳເອົາມະຕິຂອງກອງປະຊຸມໃນຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ມີຜົນສຳເລັດ. ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງແນວລາວສ້າງຊາດຄັ້ງທີ 15 ຈັດຂຶ້ນໃນວັນທີ 19 ມີນາ 2025 ໂດຍການເປັນປະທານຂອງສະຫາຍນາງ ແພງພັນ ບຸບຜາພອນ ປະທານສະຫະພັນແມ່ຍິງສູນກາງແນວລາວສ້າງຊາດ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ເຢຍເກີຢາ ນໍ ຈໍຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ແລະ ສະຫາຍນາງ ລາວັນ ສຸດທິສານ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ຄະນະບໍລິຫານງານສະຫະພັນແມ່ຍິງສູນກາງແນວລາວສ້າງຊາດ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນ ລວມທັງໝົດ 91 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຮ່າງບົດລາຍງານການເມືອງທັງສອງພາກ ທີ່ຍົກໃຫ້ເຫັນຜົນງານທີ່ພົ້ນເດັ່ນທີ່ສາມາດປະຕິບັດໄດ້ໃນໄລຍະຜ່ານມາ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ບັນລຸຜົນສຳເລັດ. ຈາກນັ້ນໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງຂອງສູນກາງແນວລາວສ້າງຊາດ, ເຊິ່ງສະຫະພັນແມ່ຍິງສູນກາງແນວລາວສ້າງຊາດປະກອບມີເຈັດໜ່ວຍ, ມີສະມາຊິກທັງໝົດ 72 ສະຫາຍ, ຜ່ານການປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປີ 2020 ຫາປີ 2024 ສາມາດຄັດເລືອກບຸກຄົນ 3D ປະເພດ 1 ໄດ້ 64 ສະຫາຍ, ປະເພດ 2 ໄດ້ເກົ້າສະຫາຍ, ໜ່ວຍ 3D ປະເພດ 1 ຈຳນວນເຈັດໜ່ວຍ. ພ້ອມດຽວກັນນີ້ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຄະນະບໍລິຫານງານສະຫະພັນແມ່ຍິງສູນກາງແນວລາວສ້າງຊາດສະໄໝທີ 14 ທີ່ມີຜົນງານໃນການນຳພາຊີ້ນຳວຽກງານແມ່ຍິງໃນໄລຍະ 5 ປີ ຈຳນວນຫ້າສະຫາຍ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງສູນກາງແນວລາວສ້າງຊາດຊຸດໃໝ່ ຈຳນວນຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບການເລືອກເອົາ ສະຫາຍນາງ ໄຊທິດາ ພົມວິຫານ ເປັນປະທານ, ສະຫາຍນາງ ພອນສະຫວັນ ສຸກສຸວັນກອນ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ແສງຈັນ ພິມມະວົງ ເປັນຮອງປະທານ, ສະຫາຍນາງ ໄມຊົງ ວາໄກ ເປັນຄະນະ ແລະ ເປັນຮອງປະທານກວດກາ ແລະ ສະຫາຍນາງ ໂນໂນ ໄຊຍະວົງ ເປັນຄະນະ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍ ເຢຍເກີຢາ ນຈ ຈົງຕົວ ແລະ ສະຫາຍນາງ ລາວັນ ສຸດທິສານ, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກ, ນຳພາການຈັດຕັ້ງສະຫະພັນແມ່ຍິງເຄື່ອນໄຫວຕາມກົດລະບຽບ ແລະ ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ຕິດພັນກັບກົດລະບຽບກົດໝາຍຂອງແນວລາວສ້າງຊາດ, ກ້າວສູ່ຄຸນນະພາບໃໝ່, ມີຄຸນສົມບັດສິນທຳປະຕິວັດ, ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ ແລະ ຄຸນລັກສະນະທີ່ເປັນມູນເຊື້ອຂອງແນວລາວສ້າງຊາດ ແລະ ຂອງແມ່ຍິງລາວ. ເອົາໃຈໃສ່ປັບປຸງການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງ, ປັບປຸງແບບແຜນນຳພາ, ແບ່ງໜ້າທີ່ຮັບຜິດຊອບໃຫ້ຈະແຈ້ງ, ສືບຕໍ່ປະຕິບັດຂໍ້ແຂ່ງຂັນ 3D, ຕິດແໜ້ນກັບຂະບວນການເຄື່ອນໄຫວວຽກງານວິຊາສະເພາະ ແລະ ຕິດພັນກັບໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ສືບຕໍ່ເສີມຂະຫຍາຍຄວາມສາມັກຄີຮັກແພງ, ເພີ່ມທະວີວຽກງານການຕິດຕາມກວດກາ ການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງ ໃຫ້ບັນລຸຜົນຕາມຄາດໝາຍທີ່ວາງໄວ້. ທີ່ທ່ານໄດ້ຮັບຊົມຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວທີ່ພົ້ນເດັ່ນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຖັດໄປ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ຄືວ່າຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຈະພາທ່ານໄປຮັບຊົມຟິມມູນເຊື້ອ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ສືບຕໍ່ຈາກອາທິດແລ້ວນີ້. ເຊີນທ່ານຮັບຊົມໄດ້. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 13 ຫາວັນທີ 15 ມັງກອນ ປີ 2021 ໂດຍມີຜູ້ແທນເຂົ້າຮ່ວມ 768 ສະຫາຍ ທີ່ຕາງໜ້າໃຫ້ແກ່ສະມາຊິກພັກທັງໝົດ 348,688 ສະຫາຍທົ່ວປະເທດ. ກອງປະຊຸມເຫັນວ່າ ເຖິງຈະພົບຄວາມຫຍຸ້ງຍາກທາງດ້ານການເງິນເງິນຕາ, ບັນຫາໜີ້ສິນ ແລະ ຜົນກະທົບຢ່າງໜັກຈາກການແຜ່ລະບາດຂອງພະຍາດໂຄວິດ-19 ແຕ່ຍັງສາມາດຕ້ານຢັນບໍ່ໃຫ້ເກີດເຫດການຮ້າຍແຮງຕໍ່ເສດຖະກິດສັງຄົມ. ຄຸນນະພາບຊີວິດຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບຂຶ້ນເປັນກ້າວໆ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຈຳນວນ 81 ສະຫາຍ, ໃນນັ້ນກຳມະການສົມບູນ 71 ສະຫາຍ, ກຳມະການສຳຮອງ 10 ສະຫາຍ, ເລືອກຕັ້ງກຳມະການກົມການເມືອງ 13 ສະຫາຍ, ຄະນະເລຂາທິການ 11 ສະຫາຍ, ເລືອກຕັ້ງສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່. ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ມີມະຕິຫຼາຍສະບັບ ເພື່ອສືບຕໍ່ກໍ່ສ້າງບັນດາປະຖົມປັດໄຈ ນຳພາປະຊາຊົນ ແລະ ປະເທດຊາດກ້າວສູ່ສັງຄົມນິຍົມເທື່ອລະກ້າວ. ອັນພົ້ນເດັ່ນແມ່ນມະຕິວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາຢາເສບຕິດ, ມະຕິວ່າດ້ວຍການຕ້ານຟຸມເຟືອຍ ແລະ ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຕະຫຼອດໄລຍະ 50 ປີແຫ່ງການນຳພາປະຊາຊົນລາວບັນດາເຜົ່າປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄື 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ. ພັກໄດ້ຮັບການສ້າງ ແລະ ປັບປຸງໃຫ້ເຂັ້ມແຂງໜັກແໜ້ນທຸກດ້ານເທື່ອລະກ້າວ. ຈາກການສ້າງພັກສີ່ຮູ້, ສ້າງພັກເຂັ້ມແຂງ ແລະ ຮູ້ນຳພາຮອບດ້ານ ມາເປັນສ້າງພັກໃຫ້ເຂັ້ມແຂງ, ປອດໃສ, ໜັກແໜ້ນ, ອຳນາດການປົກຄອງປະຕິວັດໃນທຸກຂັ້ນ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ ໄດ້ຮັບການປັບປຸງບູລະນະໜັກແໜ້ນເຂັ້ມແຂງເປັນກ້າວໆມາ. ດ້ານວຽກງານພັກພະນັກງານ, ໂດຍປະຕິບັດຕາມຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍວຽກງານຂະຫຍາຍພັກ, ເຮັດໃຫ້ບ້ານຂາວ ແລະ ກົມກອງຂາວຈຳນວນ 2,209 ແຫ່ງ ໃນປີ 1994 ໄດ້ໝົດໄປ, ເຮັດໃຫ້ທຸກບ້ານ, ທຸກກົມກອງໃນທົ່ວປະເທດມີສະມາຊິກພັກ ແລະ ໜ່ວຍພັກນຳພາ. ປັດຈຸບັນທົ່ວປະເທດມີສະມາຊິກພັກທັງໝົດ 413,438 ສະຫາຍ, ຍິງ 114,543 ສະຫາຍ, ມີ 22,300 ໜ່ວຍພັກ. ໃນນັ້ນມີໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ 16,416 ໜ່ວຍ. ບັນດາອົງການອຳນາດແຫ່ງລັດ, ທັງອຳນາດບໍລິຫານ, ນິຕິບັນຍັດ ແລະ ຕຸລາການ ໄດ້ຮັບການນຳພາຊີ້ນຳໃຫ້ມີການກໍ່ສ້າງ, ປັບປຸງ ແລະ ຍົກລະດັບຂຶ້ນເລື້ອຍໆ. ຄະນະກຳມະການແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ຄະນະຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ ແລະ ສະຫະພັນກຳມະບານລາວ ເປັນກົນໄກພື້ນຖານໃນການປະຕິບັດວຽກງານມະຫາຊົນຂອງພັກ, ເປັນບ່ອນເຕົ້າໂຮມ ແລະ ສຶກສາອົບຮົມ, ຍົກລະດັບຄວາມຕື່ນຕົວທາງດ້ານການເມືອງໃຫ້ປະຊາຊົນລາວບັນດາເຜົ່າ. ຕັ້ງແຕ່ໃດໆມາ, ພັກເຮົາໄດ້ເອົາໃຈໃສ່ ແລະ ເຫັນຄວາມສຳຄັນວຽກງານແນວໂຮມ ແລະ ວຽກງານມະຫາຊົນ ໃນການຜັນຂະຫຍາຍແນວທາງຂອງພັກ, ກ່ຽວກັບການສ້າງຄວາມສາມັກຄີປອງດອງ ແລະ ຄວາມເປັນປຶກແຜ່ນແໜ້ນໜາຂອງທຸກຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວຢູ່ໃນປະເທດ. ພ້ອມນັ້ນກໍໄດ້ສືບຕໍ່ສົ່ງເສີມໃຫ້ພີ່ນ້ອງຊາດລາວທີ່ດຳລົງຊີວິດທຳມາຫາກິນຢູ່ຕ່າງປະເທດ ມີສ່ວນຮ່ວມຢ່າງຕັ້ງໜ້າໃນພາລະກິດສ້າງສາພັດທະນາປະເທດຊາດ, ກໍຄືການລະດົມທຸກກຳລັງແຮງດ້ານສະຕິປັນຍາ, ມານະຈິດ ແລະ ກຳລັງຄວາມສາມາດອື່ນໆຂອງທົ່ວສັງຄົມ ເພື່ອພັດທະນາເສດຖະກິດສັງຄົມຂອງຊາດ. ປະຫວັດສາດແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າຕະຫຼອດ 70 ປີຜ່ານມາ ແມ່ນໄລຍະເວລາແຫ່ງປະຫວັດສາດອັນຍາວນານຂອງຊາດ ແລະ ເຕັມໄປດ້ວຍຄວາມເສຍສະຫຼະຕໍ່ສູ້ອັນດຸເດືອດຂ້ຽວຂາດ, ລຳບາກ, ສັບສົນ ກ່ອນຈະໄດ້ຮັບໄຊຊະນະຍິ່ງໃຫຍ່ສະຫງ່າອົງອາດ ທີ່ບໍ່ເຄີຍມີມາກ່ອນໃນປະຫວັດສາດຂອງຊາດລາວ. ບັນດາຜົນງານ ແລະ ໄຊຊະນະທີ່ປະຊາຊົນລາວຍາດມາໄດ້ໃນເວລາເຄິ່ງສະຕະວັດຜ່ານມານັ້ນ ແມ່ນຍ້ອນພັກເຮົາມີແນວທາງອັນຖືກຕ້ອງ, ມີກຳລັງແຮງມະຫາສາມັກຄີທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ, ຍ້ອນມີລັດທິທີ່ຮັກຊາດອັນດູດດື່ມ ແລະ ຈິດໃຈເອກະລາດບໍ່ຍອມຈຳນົນຂອງຊາດລາວ, ຍ້ອນການສົມທົບແໜ້ນລະຫວ່າງກຳລັງແຮງຂອງຊາດ ກັບກຳລັງແຮງຂອງຍຸກສະໄໝ, ຍ້ອນພັກເຮົາຍາມໃດກໍຕິດພັນກັບປະຊາຊົນ, ອີງໃສ່ກຳລັງແຮງຂອງປະຊາຊົນບັນດາເຜົ່າ ແລະ ເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດຂອງປະຊາຊົນ. ພ້ອມກັນນັ້ນ, ມັນແມ່ນຍ້ອນຜົນງານລວມທີ່ໄດ້ມາຈາກການເສຍສະຫຼະເລືອດເນື້ອເຫື່ອໄຂໃນການຕໍ່ສູ້ ແລະ ອອກແຮງງານຂອງປວງຊົນລາວທັງຊາດ, ບວກໃສ່ການເສຍສະຫຼະອັນໃຫຍ່ຫຼວງຂອງຖັນແຖວພະນັກງານ, ສະມາຊິກພັກ ແລະ ນັກຮົບປະຕິວັດ. ມັນໄດ້ຢັ້ງຢືນຢ່າງຈະແຈ້ງທີ່ສຸດເຖິງສັດຈະທຳທີ່ວ່າ ການນຳພາຂອງພັກແມ່ນຄວາມຈຳເປັນພາວະວິໄສ, ແມ່ນການຕັດສິນການຍືນຍົງຄົງຕົວ ແລະ ຂະຫຍາຍຕົວຂອງຊາດລາວ. ມັນໄດ້ພິສູດໃຫ້ເຫັນວ່າ ໃນເງື່ອນໄຂປະຫວັດສາດຕົວຈິງຂອງລາວເຮົາ, ມີແຕ່ພັກປະຊາຊົນປະຕິວັດລາວ ທີ່ເປັນກຳລັງການເມືອງອັນໜຶ່ງດຽວ ໄດ້ນຳພາປວງຊົນລາວຜ່ານຜ່າຄວາມຫຍຸ້ງຍາກທຸລະກັນດານ ແລະ ການທົດສອບທ້າທາຍນານາປະການ ເພື່ອກ້າວໄປສູ່ຈຸດໝາຍແຫ່ງການສ້າງປະເທດຊາດໃຫ້ຈະເລີນວັດທະນາ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ປີນີ້ ພວກເຮົາພ້ອມກັນສະຫຼອງ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ສະຫຼອງ 50 ປີແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ 105 ປີວັນເກີດຂອງປະທານໄກສອນ ພົມວິຫານ ແລະ 40 ປີຂອງການປະຕິບັດນະໂຍບາຍປ່ຽນແປງໃໝ່ຂອງພັກ ແລະ ປີນີ້ ພວກເຮົາຈະພ້ອມກັນສະຫຼຸບຕີລາຄາຜົນຂອງການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຽມຢ່າງຮອບດ້ານຖີ່ຖ້ວນ ເພື່ອກ້າວສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງໃນປີ 2026 ນີ້. ບົນເສັ້ນທາງດັ່ງກ່າວ, ປະເທດເຮົາກໍຈະມີທ່າແຮງ, ມີຄວາມສະດວກຫຼາຍດ້ານ, ແຕ່ກໍຈະມີຄວາມທ້າທາຍທົດສອບບໍ່ໜ້ອຍ. ເມື່ອພວກເຮົາຫາກທົບທວນຄືນຄຳສະຫຼຸບບົດຮຽນທີ່ຜູ້ນຳລຸ້ນກໍ່ຕັ້ງໄດ້ສັງລວມໄວ້ກ່ຽວກັບບົດຮຽນຂອງເສັ້ນທາງເດີນຂອງພັກເຮົາ ທີ່ນຳພາປະຊາຊົນເຮົາຕໍ່ສູ້ປົດປ່ອຍຊາດ ແລະ ນຳພາພັດທະນາປະເທດ ໂດຍຜ່ານຂໍ້ຫຍຸ້ງຍາກກັນດານ ບົນເສັ້ນທາງທີ່ເຕັມໄປດ້ວຍຂວາກໜາມ ທີ່ລະອິດລະອ້ຽວທຸລະກັນດານໄດ້ຈົນເທົ່າທຸກວັນນີ້ ຍ້ອນພັກເຮົາມີບົດຮຽນແຫ່ງພຶດຕິກຳທີ່ລ້ຳຄ່າ ທີ່ເປັນຄະຕິປະຈຳໃຈໄວ້ຢູ່ສະເໝີທີ່ວ່າ ຍິ່ງຫຍຸ້ງຍາກກໍຍິ່ງອົດທົນ, ຍິ່ງສັບສົນກໍຍິ່ງທຸ່ນທ່ຽງ, ຍິ່ງລະອິດລະອ້ຽວຂ້ຽວຂາດກໍຍິ່ງສະຫຼາດສ່ອງໃສ. ພວກເຮົາຈະຖືເອົາບົດຮຽນດັ່ງກ່າວນີ້ເປັນຄຳຂວັນປະຈຳໃຈ, ເຮັດໃຫ້ພັກເຮົາສືບຕໍ່ເຂັ້ມແຂງເພື່ອຜົນສຳເລັດຂອງພັກ ໃນການປະຕິບັດພາລະໜ້າທີ່ອັນມີກຽດຂອງຕົນທີ່ປະເທດຊາດ ແລະ ປະຊາຊົນມອບໝາຍໃຫ້. ພັກເຮົາຢືນຢັນຢ່າງສະເໝີຕົ້ນສະເໝີປາຍອີກເທື່ອໜຶ່ງວ່າ, ໂດຍສືບຕໍ່ມູນເຊື້ອອັນສະຫງ່າອົງອາດຂອງພັກ, ສືບຕໍ່ພາລະກິດປ່ຽນແປງໃໝ່, ພັກເຮົາຈະສືບຕໍ່ເປັນແກນກາງໃນລະບົບການເມືອງປະຊາທິປະໄຕປະຊາຊົນຂອງ ສປປ ລາວ ຕໍ່ໄປຢ່າງບໍ່ລັງເລຄອນແຄນ. ພວກເຮົາຈະຮ່ວມແຮງຮ່ວມໃຈກັນສາມັກຄີເປັນປຶກແຜ່ນແໜ້ນໜາ, ສ້າງສະຕິເປັນເຈົ້າປະເທດຊາດ, ປະຕິບັດແນວທາງນະໂຍບາຍເອກະລາດເປັນເຈົ້າຕົນເອງ, ນຳເອົາປະເທດຊາດຜ່ານພົ້ນຄວາມຫຍຸ້ງຍາກ ແລະ ກ້າວຂຶ້ນຕາມເສັ້ນທາງສັງຄົມນິຍົມທີ່ພັກເຮົາວາງອອກ ແລະ ເປັນເສັ້ນທາງທີ່ປະຊາຊົນເຮົາເລືອກເອົາໄວ້ແລ້ວນັ້ນ ໃຫ້ໄດ້ຮັບໄຊຊະນະຕໍ່ໄປ. ຂໍຮຽກຮ້ອງໃຫ້ສະມາຊິກພັກທຸກໆສະຫາຍ ຈົ່ງຮ່ວມແຮງຮ່ວມໃຈກ້າວຂຶ້ນປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບອັນສູງສົ່ງ ເພື່ອຄວາມເຂັ້ມແຂງຂອງພັກ, ເພື່ອຄວາມຈະເລີນກ້າວໜ້າຢ່າງບໍ່ຢຸດຢັ້ງຂອງປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ. 70 ປີ ພາຍໃຕ້ຮົ່ມທຸງຂອງພັກ, ປະເທດຊາດອັນແສນຮັກຂອງພວກເຮົາໄດ້ກາຍເປັນປະເທດເອກະລາດ, ມີອຳນາດອະທິປະໄຕທີ່ຄົບຖ້ວນສົມບູນ, ປະຊາຊົນໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ປະເທດຊາດຂອງພວກເຮົາສາມາດຍາດໄດ້ຜົນສຳເລັດອັນໃຫຍ່ຫຼວງຫຼາຍດ້ານ, ແຕ່ພວກເຮົາຍັງຕ້ອງໄດ້ສືບຕໍ່ຍຶດໝັ້ນແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເພີ່ມທະວີກ້ອນກຳລັງມະຫາສາມັກຄີທົ່ວປວງຊົນ, ເສີມຂະຫຍາຍຈິດໃຈຮັກຊາດ, ຕິດພັນຮັກລະບອບໃໝ່, ເຊີດຊູຈິດໃຈເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສືບຕໍ່ຊຸກຍູ້ການບຸກທະລຸທັງສີ່ດ້ານຢ່າງແຂງແຮງ, ເລິກເຊິ່ງ, ຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ. ຕັ້ງໜ້າປະຕິບັດທິດນຳຍຸດທະສາດສາມສ້າງຢ່າງແຂງແຮງ, ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນ, ສີ່ຄາດໝາຍ ໃຫ້ປາກົດຜົນເປັນຈິງ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງພັກ, ອອກແຮງຂຸດຄົ້ນຄວາມສາມາດບົ່ມຊ້ອນ ແລະ ທ່າແຮງຢູ່ພາຍໃນຢ່າງສຸດຂີດ, ສົມທົບກັບການເປີດກວ້າງການພົວພັນຮ່ວມມືກັບພາຍນອກ. ທັງໝົດນັ້ນ ແນໃສ່ເຮັດໃຫ້ບັນດາປະຖົມປັດໄຈໃຫ້ແກ່ການກ້າວເດີນສູ່ສັງຄົມນິຍົມທີ່ມີໃນປັດຈຸບັນ ໄດ້ຮັບການປັບປຸງຍົກລະດັບຢ່າງຕໍ່ເນື່ອງ ແລະ ສາມາດກາຍເປັນອົງປະກອບພື້ນຖານໃຫ້ແກ່ການກໍ່ຕົວ ແລະ ຂະຫຍາຍຕົວຂອງຮູບຖານເສດຖະກິດສັງຄົມ, ສັງຄົມນິຍົມໃນໄລຍະຕົ້ນ ແລະ ເຮັດໃຫ້ບັນດາຄຸນລັກສະນະອັນດີເລີດຂອງລະບອບສັງຄົມນິຍົມຢູ່ປະເທດເຮົາ ສະແດງອອກນັບມື້ພົ້ນເດັ່ນຂຶ້ນເລື້ອຍໆ ໃນຊີວິດຕົວຈິງຂອງປະຊາຊົນ, ປະກອບສ່ວນໃຫ້ປະເທດລາວຮັ່ງມີຜາສຸກ, ສັງຄົມສີວິໄລ ແລະ ຍຸຕິທຳ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນຟິມມູນເຊື້ອ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ສະແດງໃຫ້ເຫັນເຖິງປະຫວັດມູນເຊື້ອການກຳເນີດເຕີບໃຫຍ່ ແລະ ຜົນງານຕະຫຼອດ 70 ປີທີ່ພັກປະຊາຊົນປະຕິວັດລາວຍາດມາໄດ້. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບມາພົບກັນໃນໄລຍະສຸດທ້າຍຂອງທາງລາຍການ. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ກໍເປັນປະຈຳເຊັ່ນເຄີຍ. ຖ້າຫາກທ່ານຜູ້ຊົມທ່ານໃດຕ້ອງການຢາກມີຄຳຄິດຄຳເຫັນ ຫຼືວ່າຂໍ້ຕຳໜິຕິຊົມອັນໃດ, ທ່ານກໍໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້ ແລະ ພ້ອມດຽວກັນນີ້ ທ່ານຍັງສາມາດຮັບຊົມລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ຫຼືຈະເຂົ້າໄປທີ່ເວັບໄຊຂອງພວກເຮົາທີ່ www.laowomenunion.org.la. ແລະ ພ້ອມດຽວກັນນີ້ ທາງລາຍການກໍຂໍຝາກກັນໄວ້ຕື່ມເນາະວ່າ ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມຮຸ່ນສືບທອດ ທີ່ເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ ເວລາໜ້າທີ່ຂອງທາງລາຍການກໍໝົດລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.